ພື່ອຖາມ ແມ່ນ ໃກ້ຊິດກັບນ້ອງ ໃກ້ຊິດກັບນ້ອງເພິ່ນ ປອບໃຈເບິ່ງອາການໄຂ້ເປັນຈັ່ງໃດ. ເບິ່ງແດ່ເຫື່ອລາວອອກນະ. ນີ້ແຫຼະ ໄຂ້ຂຶ້ນແຮງບໍ່? ໄຂ້ຂຶ້ນແຮງ ເຫື່ອທຸ່ມ. ລາວນຸ່ງເສື້ອແຂນຍາວແດ່ນະມື້ນີ້ເຂົາ. ສົງໄສລາວຮ້ອນ ເປັນແນວນັ້ນ ໜ້າເຈັບຫົວ. ສົງໄສລາວນອນເດິກແດ່. ບໍ່ ລາວເຮັດວຽກເດ້. ເຮັດວຽກກໍບໍ່ເລິກແລ້ວເນາະ. ແລ້ວມື້ກີ້ນີ້ເຈົ້າສ່ອງເບິ່ງ ມື້ກີ້ນີ້ເຈົ້ານອນບໍ່ ຕອນຕຽງຫັກມື້ກີ້ ເຈົ້ານອນບໍ່? ນອນ. ຕົກໃຈບໍ່? ບໍ່ເຫັນນະ. ໂອ້ ບໍ່ເຫັນເນາະ ແບບວ່າກຳລັງອັນນັ້ນເນາະ. ແລ້ວ ຖາມໄດ້ໄໝ? ຖາມຢູ່ກະຕຸກກະຕິກ. ນອນຢູ່ນີ້. ແມ່ເພິ່ນກໍບອກຢູ່ ມີແຕ່ວ່າເບິ່ງໄປກ່ອນແລ້ວ ຄັນລາວບໍ່ໄດ້ມີພາສປອດໄດ້ບໍ່ບອດ? ແມ່ນ. ຄືຂ້ອຍເວົ້າຫັ້ນແລ້ວ ວ່າຄັນເຮົາຊິໄປເປັນຜີນ້ອຍບໍ່ໄດ້ໃດ ມັນຜິດກົດໝາຍບ້ານເມືອງ. ແມ່ນແຫຼະ. ແລ້ວອັນເຈົ້າມາຢູ່ນີ້ ທາງນາຍບ້ານນາຍເມືອງເພິ່ນກໍຮັບຮູ້ແລ້ວບໍ່ນີ້? ຮູ້ແລ້ວເພິ່ນ. ຕັ້ງແຕ່ກໍໄດ້ໄປບອກແລ້ວບໍ່? ຍັງ. ຕ້ອງບອກເພິ່ນນຳເດີເນາະ. ຄືອ້າຍໄດ້ບອກເຈົ້າແລ້ວວ່າ ແມ່ນຢູ່ ຄວາມເຮົາຢູ່ດີມີແຮງເດ້ຈ້ະ ໝູ່ເຈົ້າໄປຖືກໂຈນປຸ້ນ ສົມມຸດວ່າຖືກໂຈນຕີແບບນີ້ເດ້ ໃຜຊິຮັບຮູ້ນຳເນາະ? ແມ່ນ ເຈົ້າຕ້ອງ ເຮັດຮອບຄອບໄດ໋ ແບບວ່າເຮັດໃຫ້ມັນ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງ ສະບາຍດີເດີ. ສະບາຍດີ. ເປີດພາບຂຶ້ນຫຼັງຈາກພັກທ່ຽງກິນເຂົ້າອີ່ມໜຳສຳລານ. ຂ້ອຍຈະດີຢ້ານຂ້ອຍເຂົ້າກ້ອງ. ສະບາຍດີ. ສະບາຍດີບ່າວຈ້ອຍ ໄປຖ່າຍຄລິບໄປ. ປ້າດ ຕະຂຶ້ນໂຄງເປັນທີ່ຮຽບຮ້ອຍເນາະ. ໂດຍ. ຍັງຖອດແຕ່ໃສ່ຂາວບໍ່? ແມ່ນ ໃສ່ຂາວ. ຄາດວ່າຄັນເຄື່ອງມາມື້ອື່ນນີ້ມຸງແລ້ວບໍ່? ໜ້າຈະແລ້ວຢູ່ ໜ້າຈະແລ້ວ. ເອົາ ໜ້າຈະໄດ້ ບໍ່ແມ່ນວ່າແລ້ວ. ສຸດຍອດອີ່ຫຼີຊ່າງນີ້ ມຸງແລ້ວເຂົາຜ່າມັນກໍບໍ່ໄດ້ຮອດນາທີບາດນີ້ເນາະ. ແມ່ນ ສອງມື້ພຸ້ນແຫຼະເຂົາຜ່າ. ເຂົ້າເຄິ່ງບໍ່ນຳມື້ນີ້ ສອງພຸ້ນແຫຼະ ລະດັບສອງແລ້ວ ເພື່ອຕີເສັ້ນເດ້. ເອົາ ປະມານອີກທິດໜຶ່ງນີ້ເຫັນຜົນງານເນາະ. ແມ່ນ. ພຸ້ນແຫຼະ ຢ້ານມີຮອດກັນໄດພຸ້ນແຫຼະ. ເອົາໆ ນັ້ນນະ ສູ້ໆ ຊະນະ ພັກຜ່ອນເດີ. ໂດຍໆ ພັກ ຜ່ອນຈັກໜ້ອຍ ດຽວຂ້ອຍກິນເຂົ້າອີ່ມແລ້ວ ຂ້ອຍຊິຂຶ້ນໄປສຳພາດບ່າວໂອຍກ່ອນ ໄປ. ອ້າວ ລົດບ່າວຈິດມາບາດນີ້. ບໍ່ ຄັນວ່າເຈົ້າບໍ່ອັນນັ້ນກະນ້ອງເນາະ ເນາະ ຫຼາຍຄົນຢູ່ເດ້. ແຕ່ວ່າເມື່ອຍບໍ່ ລາວເປັນໄຂ້ບໍ່? ແມ່ນ ບໍ່ສະບາຍກະເຮົາກະບໍ່ເຮັດ. ແມ່ນ. ລົດບ່າວຈິດມາບໍ່? ແມ່ນ ລາວບໍ່ສະບາຍບໍ່? ບໍ່ ລົດບ່າວຈິດມາຫັ້ນນະ. ແມ່ນ ໜຸ່ມໂອຍນີ້ລາວບໍ່ສະບາຍ. ເຫື່ອແຕກອອກພຸ້ນນະ. ໂອ້ ລາວຮ້ອນແຮງ ເຈັບຫົວແຮງ. ຮ້ອນແຮງ ເຈັບຫົວແຮງ. ເຮັດແນວໃດຜູ້ໃດມີລົດໃຫຍ່ ພາລາວໄປຫາໝໍ. ພາໄປຫາໝໍ. ໂຮງບານດ່ວນບໍ່? ກິນຢາພາລາເບິ່ງກ່ອນເນາະ. ບໍ່ມີເດ້. ຊິເຊົາແລ້ວ. ບໍ່ມີຢາ ພາລາ. ບໍ່ໄດ້ມີບໍ່ ລົດນຳຫຍັງ ເຈົ້າບໍ່ໄດ້ຊື້ໄວ້ບໍ່? ບໍ່. ແຕ່ວ່າລົດໃຫຍ່ມີເນາະ ເຈົ້າຖາມບ່າວຈິດ ແຕ່ເປັນຈັ່ງໃດ ບ່າວຈິດ ຄືລາວມີ. ສະບາຍດີ. ເອົ້າ ພີ່ນ້ອງເອີຍ ບ່າວຈິດອຸທຸມພອນມາລະ. ຂ້ອຍຊິລົງໄປສຳພາດບ່າວຈິດກ່ອນເດີ. ຢ່າຟ້າວ ຈັກໜ້ອຍກ່ອນ ເຖິງເຕີບພຸ້ນວ່າ ຈັກ 10 ນາທີກ່ອນນະ. ຊິລົງໄປເນາະ. ເອົາ ສຳພາດບ່າວໂອຍລະ. ຂາກ້ອງຂ້ອຍກໍຕັ້ງບໍ່ໄດ້ບາດນີ້ ຂາຫັກ ຕັ້ງບໍ່ໄດ້ເດ້. ຢູ່ຊ່າງວຽງ ເຂົ້າໄປນັ່ງນຳໜຸ່ມໂອຍແລ້ວກັນ ເພື່ອຖາມ ແມ່ນ ໃກ້ຊິດກັບນ້ອງ ເພິ່ນ ໃກ້ຊິດກັບນ້ອງເພິ່ນ ປອບໃຈເບິ່ງອາການໄຂ້ເປັນຈັ່ງໃດ. ເບິ່ງແດ່ ເຫື່ອລາວອອກນະ. ນີ້ແຫຼະ ໄຂ້ຂຶ້ນແຮງບໍ່? ໄຂ້ຂຶ້ນແຮງ ເຫື່ອທຸ່ມ. ລາວນຸ່ງເສື້ອແຂນຍາວແດ່ນະມື້ນີ້ເຂົາ. ສົງໄສລາວຮ້ອນ. ເປັນແນວນັ້ນ ໜ້າເຈັບຫົວ. ສົງໄສລາວນອນເດິກແດ່. ບໍ່ ລາວເຮັດວຽກເດ້. ເຮັດວຽກບໍ່ ກໍບໍ່ເລິກແລ້ວເນາະ. ແລ້ວມື້ກີ້ນີ້ເຈົ້າສ່ອງເບິ່ງ ມື້ກີ້ນີ້ເຈົ້ານອນບໍ່ ຕອນຕຽງຫັກມື້ກີ້ ເຈົ້ານອນບໍ່? ນອນ. ຕົກໃຈບໍ່? ບໍ່ເຫັນນະ. ໂອ້ ບໍ່ເຫັນເນາະ ແບບວ່າກຳລັງອັນນັ້ນເນາະ. ນອນຢູ່ນີ້ບໍ່ມື້? ຂຶ້ນມານອນ. ເບົາລີອຶ້ງເລີຍຕອນນີ້ ນອນຕຽງ. ບໍ່ສຳບາຍເນາະ ໂບຍເນາະ ນອນພັກຜ່ອນ. ພີ່ນ້ອງເອີຍ ຈັກຄວາມໄປແລ້ວ ຈັກຄວາມນັ້ນລາວກໍໄດ້. ມາຜູ້ດຽວມື້ນີ້. ໂອ້ ກຳລັງຖ້າຢູ່ ຄິດວ່າຊິກິ້ງທໍ່ລົງກ່ອນ. ນີ້ໆໆ ໂອ້ ຫ້ອງໄຫນຄົນນີ້ ເຂົ້າກັນ. ບໍ່ປັ່ນໃຜເລີຍ ບໍ່ຈ່ອຍນະ. ບໍ່ຍອມປັ່ນໃຜເລີຍເນາະ. ເຮັດໄປແທ້ ເອົາມາແຕ່ໃສ? ເອົາເດີ ຂາມັນນີ້ ໃຫ້ເພິ່ນເລີຍ. ແຕ່ຖືວ່າຊື້ມາໃຫ້ໜຸ່ມໂອຍກິນ. ເອົາ ດຽວເບົາລີຊິລົງອັນລ່າງກ່ອນເດີ. ແມ່ນໆ ແນວໃດກໍໄດ້ ໃຫ້ລົງໄປຖ່າຍລອບໆກ່ອນ ໃຫ້ລາວພັກຜ່ອນ. ແມ່ນໆ ໃຫ້ພໍ່ແພດສຳພາດຕໍ່. ໂດຍ ຄືກັນ ພໍ່ແພດກໍຊິລົງໄປເບິ່ງບໍ່ຈິດ ເພາະວ່າບໍ່ຈິດວ່າຊິເອົາທໍ່ລົງ. ຂ້ອຍຊິສຳພາດຄົນດຽວຊັ້ນ ເຂົາວ່າຈັ່ງຊັ້ນ. ບໍ່ໃຫ້ລາວພັກຜ່ອນນະ ບໍ່ຈ່ອຍ ລາວບໍ່ສະບາຍເດ້. ເດ້. ສະບາຍດີ ສະບາຍດີ. ສະບາຍດີເດີ ໜຸ່ມໂອຍເດີ ຫາພັກຜ່ອນ ກິນເຫັດກິນຢາແລ້ວກໍອັນນັ້ນແຫຼະ. ແມ່ນ ເອົາຂອງບໍ່ວັດລົງມາແດ່ນະ. ສີແດງ. ເອົາ ບໍ່ຈ່ອຍ ໄປແລ້ວ ເຄີຍຂອງກັນກໍຍັງບໍ່ໄດ້ເອົາ ໄປໆ ເອົາກ່ອນ. ນ້ຳຍັງເຫຼືອງໆນີ້. ສະບາຍດີ ສະບາຍດີ ໃຫ້ລາວພັກຜ່ອນພີ່ນ້ອງເອີຍ. ລາວພັກຜ່ອນກ່ອນ ໜຸ່ມໂອຍ ລາວບໍ່ສະບາຍ. ປາດໂທ້ ສະບາຍດີເດີ ວ່າໂຕນີ້ ບໍ່ຄຳ ບໍ່ຈິດ ຄົນເນາະ ນ້ອງບອຍ. ໂອ້ ບໍ່ ຈະດີຈະຊື້ລົດໃໝ່ບໍ່? ໂອ້ ພີ່ນ້ອງເອີຍ ໝາກກ້ວຍ ປາດໂທ້. ຕ້ອງໄປຖືກເລກດີໆເນາະ ໄດ້ເນາະ ເຮົາເນາະ. ໂອ້ ໄປສົ່ງປະຕູຕົ້ນຍາງ. ໃສລະ? ເປັນໄດຄືວ່າລາວບໍ່ມີເງິນຄ່າລົດບໍ່? ສະບາຍດີເດີ ໄປເຮັດງານລາວບໍ່ໄດ້ເງິນເລີຍ. ໄປສົ່ງລາວລົງມາບາດ. ລົດໃຜຄັນສີແດງ? ລົດຊ່າງບໍ່? ໃສ? ແມ່ນໆ. ແຕ່ວ່າກໍໄດ້ອັນນ່າ ຊ່ວຍແດ່ກໍໄດ້ໄປສົ່ງລາວ. ບໍ່ແຊນບໍ່ໄດ້ມາບໍ່? ຕາມຫຼັງ ຕາມຫຼັງ ລາວເຮັດເຮືອນເນາະ. ເນາະ ໝູ່ກໍບໍ່ຍັງນີ້ຄື ແຕ່ວ່າຖ້າເຈົ້າມາແລ້ວ ຢ່າພາດເດີເຈົ້າ. ເລື່ອງຫ້ອງນ້ຳນະ ຊິໄດ້ເອົາທໍ່ລົງເລີຍບໍ່ ຫຼືວ່າຈັ່ງໃດຫັ້ນນະ? ແມ່ນໆໆ. ເລີ່ມເຂີນບໍ່? ເດີ ເຂີນແທ້ນີ້ ໝູ່ຄືນັ້ນແທ້ນີ້ ຄືວ່າເອົາໃຈໃສ່ກັນແທ້. ແມ່ນ. ເຮົາຕ້ອງອັນນີ້ເດີ ເອົາ ພີ່ ຕ້ອງຖາມເພິ່ນ. ເຈົ້າມາບໍ່ທັນກິນນີ້ ກິນເຂົ້າກິນນີ້ໄດ໋. ໂອ້ ກິນບໍ່ເດືອນ ຊັອດເດັດເດ້ກິນ ກິນເຂົ້າອີ່ມແລ້ວ ເຊົ້າມາພໍດີ ຈັກເປັນຈັ່ງໃດ ດວງບໍ່ໝານກໍໄດ້ເນາະ. ດວງບໍ່ໝານ ມາບໍ່ທັນເຈົ້າ. ຍັງແວງເຕີມມາແລ້ວ ລະດັບອາຫານຊັ້ນຍອດເນາະ. ແມ່ນ. ຍັງ ລວກຜັກ ຊັ້ນຍອດຕິ ຍອດຜັກບໍ່? ໜຶ້ງຜັກໜາມເນາະ. ແມ່ນ ຂາຫັກ ມີຄົນຂາຫັກ. ວ່າດອກ ຂາກ້ອງເນາະ. ຂາກ້ອງລູກແພດຈົນຫັກ. ເຮັດແນວໃດ ຊັອດເດັດເນາະ. ເດືອດແຮງນະ ເດືອດແຮງນີ້ ຕຽງທັບຕັບເລີຍ ຕຽງຫັກໄດ໋. ເຈົ້າບໍ່ຢູ່ນຳ ບໍ່ຢູ່ ຊັອດເດັດກິນນີ້ ເນາະ ເຮີ້ຍ ຊ່າງເປັນແທ້. ຂຶ້ນຮອບຕຽງກຳລັງຊິກິນໄດ໋. ດຽວມັນເດືອດແລ້ວພີ່ນ້ອງ ບຶ້ມເລີຍ. ມາພີ້ບໍ່? ໃຫຍ່ມາແລ້ວບໍ່ບັດ? ໃຜ? ໜຸ່ມໂອຍນະ. ຍັງແຫຼະ ລາວມາຢູ່. ຍັງເຄຍຢູ່ບໍ່? ຮະ? ຍັງເຄຍຢູ່ບໍ່ ຫຼືວ່າຈັ່ງໃດ? ຈັກ ຂ້ອຍກໍຍັງບໍ່ເຂົ້າໃຈລາຍລະອຽດ. ຕ້ອງບໍ່ວຽງຕົວນີ້ເນາະ. ເຫັນນຳໄປຖາມ. ເປັນແນວໃດ? ເຄຍເລື່ອງໃດ? ມັນມີເລື່ອງ ເອົ້າ ມີຫຼາຍເຄຍບໍ່? ເອົ້າ ຄືວ່າເພິ່ນໃຫ້ມາຢູ່ພີ້ແມ່ນບໍ່? ໃຜ? ເອົ້າ ທາງພີ່ນ້ອງ ທາງອັນ ທາງເອື້ອຍນາງບໍ່? ແມ່ນໆ. ອ້າວ ເຮົາຍັງບໍ່ຈັກຕິນີ້. ບໍ່ຈັກເດ້ ເຮົາກໍບໍ່ຈັກຄືກັນ ຊັ້ນກໍບໍ່ໄດ້ເບິ່ງຄລິບຂອງບ່າວວຽງເດ້ພີ່ນ້ອງເອີຍເນາະ. ແມ່ນບໍ່? ແມ່ນໃຊ່ບໍ່? ມາໃຫ້ບ້າ ຊອດໜ້າແທ້ໆ. ໂອ້ ຫາກໍຮູ້ໄດ໋ນີ້ເນາະ. ແມ່ນ. ບ່າວຈິດໄດ້ຮູ້ຂ່າວເດັດແທ້ນີ້. ໂອ້ ບ່າວ ຄລິບບ່າວວຽງຂ້ອຍກໍໄດ້. ໂອ້ ບ່າວວຽງລົງມື້ໃດນະ? ທີ່ນີ້ແລ້ວ. ທາງເອື້ອຍນາງເພິ່ນວ່າໃຫ້ໜຸ່ມໂອຍມາພີ້. ນ້ອງລາວລະວ່າເນາະ ແມ່ນບໍ່? ເຮົາກໍບໍ່ຈັກເດີພີ່ນ້ອງເດີເນາະ. ອາດຈະເປັນຂອງພີ່ນ້ອງລາວເນາະ. ສະແດງວ່າແມ່ນແລ້ວທີ່ບ່າວລາວໄດ້ຍິນມາເນາະ. ແມ່ນ. ພາະວ່າທາງໄດ້ຍິນອ້າຍລາວເພິ່ນວ່າ ເຈົ້າຂອງທີ່ດິນຜູ້ຊື້ນັ້ນນະ ເພິ່ນຢາກຂາຍບ້ານຫຼັງນັ້ນ. ແບບນັ້ນແຫຼະ ຄ່າວໆເນາະ. ແມ່ນ ຕາມທີ່ໄດ້ຍິນມາເນາະ. ແມ່ນ. ແຕ່ວ່າລາຍລະອຽດກະຍັງບໍ່ຮູ້ ເຮົາກະໄດ້ຍິນຊ່ຳນັ້ນ. ຟັງເບິ່ງນ້ອງເພິ່ນເນາະ ວ່າຊິແນວໃດເນາະ. ແມ່ນ ເພິ່ນ ຖ້າວ່າເພິ່ນຂາຍ ກະຄືໃນກໍລະນີແບບເພິ່ນຂາຍແລ້ວກະ ທາງບ່າວໂອຍນີ້ຄືຊິໄດ້ຍ້າຍອອກເນາະ. ແມ່ນ. ຖ້າວ່າເປັນໃນກໍລະນີນັ້ນ. 6,000 ບໍ່ ເພິ່ນເວົ້າ ເທົ່າໃດກໍ ອັນຂາຍເຮືອນ ຂາຍເຮືອນບໍ່ ຫຼືວ່າຂາຍ ຂາຍເຮືອນ ຂາຍເຮືອນ ຂາຍແຕ່ເຮືອນ ສະເພາະເຮືອນ. 6,000 ພຸ້ນບໍ່ດຽວນີ້? ຈັກແລ້ວ. ເວົ້າເພິ່ນໃນຄລິບເວົ້າລາວວ່າຈະຂາຍ 4-5,000 ເນາະ. ຟັງບໍ່ໃນຄລິບເວົ້າວຽງວ່າ 6,000. ສະແດງວ່າເຂົາໄດ້ຍິນຄລິບເຮົາແລ້ວເຂົາເວົ້າເພີ່ມອີກເນາະ. 5-6,000 ຕິ. ເພາະວ່າ 4,000 ນະ ຂ້ອຍວ່າ ໂອ້ 4,000 ພໍຊື້ໄດ້ ຂ້ອຍວ່າເຮືອນ ທຳມະດາຢູ່ ເສົາແລ້ວກໍແປ້ນເນາະ. ບັດເຮັດນີ້ເບິດກວ່ານີ້. ໂອ້ ມັນກໍບໍ່ນັບແລ້ວ ມັນຫຼາຍກວ່າແລ້ວກັບເສົາ. ເອົາ ປ່ອຍໃຫ້ບ່າວຈິດເປັນເວລາສ່ວນຕົວຈັກໜ້ອຍກ່ອນນະ ໄປຊະ ອີ່ຕົນລາວນີ້. ໂອເຄ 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 ຮະ? ບໍ່ແມ່ນເບິດແນວຖາມແລ້ວບໍ່? ໄປ ໄປ ໄປ. ບໍ່ແມ່ນເບິດແນວຖາມນະ ຫຼາຍຢູ່ແນວຖາມນະ ເນາະ. ແມ່ນໆໆ ແລ້ວຈັ່ງວ່າກັນຫຼັງໄມຫຼັງກ້ອງ. ແມ່ນໆ. ເອົາ ໄປ ໄປເຮົາກໍໄດ້ ເບິ່ງຫຍັງອັນນີ້? ແມ່ນບ່າວຈິດເຄີຍຖ່າຍບໍ່ນີ້ ບ່າວຈິດ? ເຄີຍຢູ່ເດ້ ເຄີຍ ນີ້ນະ ອັນນີ້ເດ້ ນີ້ນະ ນີ້ ຊື່ນີ້ແຫຼະ ກໍລືມແຫຼະ ຜູ້ນີ້ໄດ໋. ນີ້ນະ ບໍ່ວ່າ ແມ່ນໆ ຍ່າງຕະຫຼາດບໍ່? ໂອ້ ຫັ້ນເດ້ ສຽງໄພເລາະເນາະ ໄພເລາະ ສຽງມ່ວນອີ່ຫຼີບໍ່ ໄພເລາະ. ພີ່ນ້ອງເອີຍ ຫຼັງຈາກທີ່ຈິດຖາມໄຖ່ກັນເນາະ ຫຍອກກັນໄປ ແລ້ວກະ ນ້ອງບອຍ ນ້ອງເອີຍ ນ້ອງບອຍນັ່ງຢູ່ ກຳລັງລໍເມຍຕອນນີ້. ແມ່ນ. ສະບາຍດີນ້ອງບອຍ ສະບາຍດີ. ເອົາ ເປັນແນວໃດ ອັນ ສະບາຍດີເດີ ເມຍໄປທາງໃດດຽວນີ້? ບໍ່ ນັ້ນແຫຼະ ນັ່ງຢູ່ນີ້ແຫຼະ ມີຕຽງ ເພິ່ນອອກນຳໝູ່ເພິ່ນ. ແຕ່ເພິ່ນໄປວຽກເພິ່ນບໍ່ຈັກ ໄປແຕ່ດົນເຕີບແລ້ວບໍ? ແມ່ນບໍ່ນ້ອງບອຍ? ເປັນຈັ່ງໃດອາການ ຄືວ່າບໍ່ສະບາຍ? ຄືວ່າແນມທາງເມຍແຮງແທ້ນະ. ລາວໄດ້ບອກຢູ່ບໍ່ວ່າໄປຫຍັງ? ຈັກຊິໄປຊື້ຫຍັງແລ້ວນະ ລົງເລີຍ ບອກຢູ່ແຕ່ລົງ. ອໍ ບອກຢູ່ແຕ່ລົງແລ້ວ. ເປັນແນວໃດຊະເລື່ອງລາວ ແບບວ່າຕອນທີ່ເຂົາເຈົ້າເວົ້າກັນຕອນນັ້ນນະ ວ່າມາໄດ້ຈັກພັກໜຶ່ງແລ້ວວ່າຊິໄປໄທນັ້ນ ຍັງດຳເນີນຕໍ່ຢູ່ບໍ່ເລື່ອງນັ້ນ ຫຼືວ່າປ່ຽນໃຈແລ້ວ? ປ່ຽນໃຈແລ້ວ ປ່ຽນໃຈແລ້ວ ຊິຢູ່ບ້ານເລີຍບັດນີ້ເນາະ. ບໍ່ໄດ້ລົງໄປ. ຢູ່ກັນໄປກ່ອນນີ້ລະເນາະ ເພື່ອໃຫ້ເລີກເນາະ. ແມ່ນ ຊັ້ນລະຊຸມອ້າຍບໍ່ມີບ່ອນຖ່າຍ. ແມ່ນແຫຼະ ເພິ່ນກໍບອກຢູ່ ມີແຕ່ວ່າເບິ່ງໄປກ່ອນແລ້ວ ຄັນລາວບໍ່ໄດ້ມີພາສປອດໄດ້ບໍ່ບອດ? ແມ່ນ ຄືຂ້ອຍເວົ້າຫັ້ນແລ້ວ ວ່າຄັນເຮົາຊິໄປເປັນຜີນ້ອຍບໍ່ໄດ້ໃດ໋ ມັນຜິດກົດໝາຍບ້ານເມືອງ. ແມ່ນແຫຼະ. ແລ້ວອັນເຈົ້າມາຢູ່ນີ້ ທາງໃນບ້ານໃນເມືອງເພິ່ນກໍຮັບຮູ້ແລ້ວບໍ່ນີ້? ຮູ້ແລ້ວເພິ່ນ. ຕັ້ງແຕ່ກໍໄດ້ໄປບອກແລ້ວບໍ່? ຍັງ. ຕ້ອງບອກເພິ່ນນຳເດີເນາະ. ຄືອ້າຍໄດ້ບອກເຈົ້າແລ້ວວ່າ ແມ່ນຢູ່ ຄວາມເຮົາຢູ່ດີມີແຮງເດ້ຈ້ະ ໝູ່ເຈົ້າໄປຖືກໂຈນປຸ້ນ ສົມມຸດວ່າຖືກໂຈນຕີແບບນີ້ເດ້ ໃຜຊິຮັບຮູ້ນຳເນາະ. ແມ່ນ ເຈົ້າຕ້ອງ ເຮັດຮອບຄອບໄດ໋ ແບບວ່າເຮັດໃຫ້ມັນຖືກຮີດຄອງບ້ານເມືອງເພິ່ນ. ແມ່ນຢູ່ ເຮົາມາຢູ່ນຳເມຍເນາະ ນຳຜູ້ສາວ ນຳຜູ້ສາວຊ້ຳເນາະ ບໍ່ທັນໄດ້ແຕ່ງເນາະ. ເອົ້າ ເມຍຫັ້ນລະເນາະ ພໍ່ແພດ. ໂດຍ. ໂຕ ບໍ່ ຄັນໄປເວົ້າ ສົມມຸດວ່າເນາະ ຄັນໄປເວົ້ານຳເປັນທາງການກັບອຳນາດການປົກຄອງ ການຈັດຕັ້ງນີ້ ສົມມຸດວ່າເຈົ້າເປັນໄຂ້ແບບນີ້ ຜົວນະ ຜົວຊາວແຕ່ໄຂ້ ຜົວມາແຕ່ໃສ ເພິ່ນຊິເວົ້າແບບນີ້ໃດ໋ ຕາມຮີດ ຜົວມາແຕ່ໃສ ເອົາຕອນໃດ ເພິ່ນຊິຖາມຄືນແບບນີ້ໃດ໋. ຄັນເປັນຫຍັງມານະ ເຮົາເພາະວ່າຕ້ອງໄດ້ໄປແຈ້ງເພິ່ນໄວ້ ຄືວ່າເອົາຜູ້ນັ້ນຜູ້ນີ້ມາຢູ່ເຮືອນເດີ ຈັ່ງຊັ້ນຈັ່ງຊີ້ ຕ້ອງໄດ້ແຈ້ງ. ແມ່ນ ເວົ້ານີ້ ແມ່ນບໍ່ພໍ່ແພດ? ແມ່ນເຈົ້າ ເຄີຍບອກເພິ່ນຢູ່ໄດ້ບໍ່? ໄປແຈ້ງຜູ້ຫຼັກຜູ້ໃຫຍ່ເພິ່ນໄວ້ ບອກເພິ່ນຮູ້ຈັກ ບອກເພິ່ນຮູ້ຈັກ ເພິ່ນກໍຮູ້ ແຕ່ເຮົາບໍ່ໄດ້ບອກ ເພິ່ນກໍຮູ້ຈັກຢູ່ດອກ ແບບ ຂ່າວໃສ່ບ້ານອີ່ຫຍັງວ່າ ມາຢູ່ຈັ່ງຊັ້ນຈັ່ງຊີ້ນະ ແຕ່ວ່າເຮົາຕ້ອງໄປບອກເປັນທາງການຫັ້ນນະ ບອກດ້ວຍຕົວເອງວ່າຊັ້ນຊະ ຄືນ້ອງແຕໄປບອກ ນ້ອງແຕແຫຼະຄວນໄປບອກເນາະ ແມ່ນ ນ້ອງແຕ ເອົາຜູ້ນີ້ແລ້ວໄປແຈ້ງ ເອົາໄປເລີຍ ຜູ້ນີ້ມາຢູ່ນຳເຮົາເດີ ຈັ່ງຊັ້ນຈັ່ງຊີ້ເນາະ ເພາະວ່າທາງອະນາຄົດນີ້ເຮົາບໍ່ຮູ້ໄດ້ວ່າມັນຊິເກີດຫຍັງຂຶ້ນ ແມ່ນ ເນາະ ພໍ່ລູກແພດ ແມ່ນໆໆ ຂະໜາດເລກຍັງບໍ່ຈັກວ່າຊິອອກປ່ອງໃດ ແມ່ນ ກະຈັກກະຢູ່ ຫັງເນາະ ຫັງ ນ້ອງບອຍເອີຍ ຜົວກັບເມຍນີ້ມັນຄືລີ້ນກັບແຂ້ວເນາະ ບໍ່ກັດກັນປອກໆແປກໆນີ້ແລ້ວເນາະ ຫົວນ້ອງບອຍ ຕະຫຼົກອີ່ຫຼີ ວ່າແຝດນ້ອຍເນາະ ວ່າແຝດຕະຫຼົກເນາະ ແຕ່ຍັງບໍ່ ໄດ້ເນາະ ມາຈ້ອຍມາແລ້ວ ມາຕັ້ງກ້ອງກັນເລີຍແລ້ວກັນ ມາຈ້ອຍ Channel ເຮົາບໍ່ ສະບາຍດີ ນີ້ລະ ອ້າຍກະທີ່ເຂົ້າມາສຳພາດກະບໍ່ຢາກໃຫ້ອັນມີປະເດັນເລື່ອງນັ້ນເລື່ອງນີ້ເນາະ ແມ່ນ ຮັກແພງກັນບໍ່? ຮະ? ຮັກແພງກັນບໍ່? ເອົ້າ ຂາຕັ້ງກ້ອງບໍ່ຈ້ອຍບໍ່ໄດ້ຫັກບໍ່ກິນນີ້? ບໍ່ ຫັກເປັນຂອງພໍ່ແພດ ພໍ່ແພດຂອງບໍ່ດີ ບໍ່ຈ້ອຍຫາກິນນ້ຳເຢັນອີກແລ້ວບໍ່? ຫາກິນນ້ຳເຢັນໃຫ້ພໍ່ແພດ ໄປທັບ ຕັ້ງວ່າ ແຕ່ບໍ່ຢາກໃຫ້ ຄົນເຮົາແບບນີ້ບໍ່ຢາກໃຫ້ ຮະ? ຖື ຖືແມ່ກັນກິນເດ້ ຕອນນີ້ຖືວ່ານ້ອງບອຍນີ້ກຳລັງລໍເມຍ ແມ່ນ ຄອຍທາງຢູ່ເດ້ນີ້ ຄອຍຖ້າຢູ່ ແວບໆຢູ່ເດ້ ອັນນະ ບໍ່ບອຍ ບໍ່ຈ້ອຍບໍ່ໄດ້ມາແບ່ງກັນກິນເດ້ນ້ຳເຢັນນະ ແມ່ນພຸ້ນ ຂອງເພິ່ນ ເພິ່ນບໍ່ໄດ້ໃຫ້ກິນຈັ່ງນີ້ບໍ່? ບໍ່ ໂອ້ ໂອເຄ ອ່ະ ນີ້ລະ ດຽວແປັບໜຶ່ງ ເອົາ ບໍ່ຈ້ອຍໄປພີ້ ໄປຂຶ້ນເຮັດຕາລີຂັບລົດດູ ໃຫ້ບໍ່ຈ້ອຍ ກ້ອງຂ້ອຍນະ ໃຫ້ບໍ່ຈ້ອຍນັ່ງລົດລອງເບິ່ງ ລັອກເຮັດຫຍັງ ລັອກເຮັດຫຍັງ ຊິໄດ້ເບິ່ງ ກະດຶງຈ້ອຍເນາະ ໂອ້ຍ ລັອກແລ້ວ ບໍ່ແມ່ນເນາະ ເອົາ ຂຶ້ນນັ່ງ ຂຶ້ນນັ່ງ ເຮັດຂັບ ຢາກໄດ້ບໍ່ ບໍ່ຈ້ອຍ? ຢາກໄດ້ຢູ່ໄດ໋ນີ້ ໂອ້ ຄັກອີ່ຫຼີເນາະ ເວລາເຈົ້າຂັບ ເຈົ້າຊິນັ່ງໄປໄດ້ເອົາ ເອົາອັນນີ້ເຄິ່ງມາອີກຕົວ ເນາະ ບໍ່ຈ້ອຍບໍ່ເຫັນທາງ ເຫັນຢູ່ ວ່າບໍ່ເຫັນເນາະ ເຫັນຢູ່ ເຫັນຢູ່ບໍ່? ເອົາກະແຈມາບໍ່ບອດ ຊິໃຫ້ລາວລອງນີ້ ອັນນີ້ຂາດເດ້ເນາະ ນີ້ລະ ລົງມາບໍ່ຈ້ອຍ ບ່າວຈ້ອຍພວງມາໄລບັງທາງ ບໍ່ ປັບລໍ້ຂຶ້ນອີກກໍໄດ້ເນາະ ປັບລໍ້ຂຶ້ນອີກແລ້ວກໍຫາແນວມາຮອງເດີ ພັດບໍ່ເຖິງ ໂອ້ຍ ເດີຕິ ເອົາ ຈັບນີ້ ຈັບນີ້ ກະເທີນ ຈັບແລ້ວກໍຈັບນີ້ ເຫັນບໍ່ ກິນນີ້ຂ້ອຍຢອກ ບໍ່ຈ້ອຍ ປາດຕິໂຕ ໄປແລ້ວພີ່ນ້ອງເອີຍ ພຸ້ນ ໄປລອງເບິ່ງລົດລະ ລົດບໍ່ບອດ ຕີນບໍ່ເຖິງບໍ່ຫະ ຮອງເບາະຂຶ້ນນະ. ເປັນຈັ່ງໃດ? ໃຫ້ລາວເຮັດໂຕນີ້ກ່ອນ ບໍ່ແມ່ນອັນນັ້ນດອກ ບ່າວລາວ ລາວອັນ ຊິເອີ້ນໄປຖ່າຍຄລິບຫັ້ນແຫຼະ ແຕ່ວ່າໃຫ້ເພິ່ນເຮັດວຽກກ່ອນ. ໂດຍ ໂດຍ ກໍພວກໝູ່ຄູ່ຫຼາຍຄົນນີ້ແຫຼະເນາະ ສະບາຍດີພີ່ນ້ອງ ເດີ ສະບາຍດີ ຂໍເຫື່ອຂໍແຮງແດ່ເດີ ໝູ່ເພື່ອນທັງຫຼາຍເດີ ມື້ນີ້ເດີ ຕຽມເອົາທໍ່ລົງບໍ່? ນ້ອງບອຍ ແຊັດໄປບອກວ່າລົງທໍ່ຫ້ອງນ້ຳ ແຊັດບອກແລ້ວ ຈັກໜ້ອຍ ຈັກໜ້ອຍ ບອກແລ້ວ ຈັກໜ້ອຍ ຮະ ເອົາ ອັນ ຫຼືວ່າລາວມີວຽກບໍ່ເນາະ? ແມ່ນໆ ບໍ່ ວຽກທີ່ຖາມນີ້ນະ ເຮົາກໍຊິຖາມຄືກັນ. ອໍ ແຕ່ວ່າຕ້ອງ ໂອ້ຍ ຕ້ອງລົງທໍ່ຫ້ອງນ້ຳກ່ອນ. ອ່ະ ລົງເຖາະ. ຕ້ອງນຳກັນເບິດທຸກຄົນນີ້ແຫຼະ ຈະບໍ່ແພ້ໄດ໋. ນັ້ນແຫຼະ ມັນຕ້ອງແນ່ນອນ. ເຊືອກມາ ໃຫ້ເຊືອກເດ້ໜຸ່ມໂອຍ ຄືເຫັນເຊືອກໃຫຍ່ຢູ່. ນ້ອງເພິ່ນວ່າໄດ້ ເອົາເຊືອກຂ້າງໃນບໍ່? ບໍ່ເຊືອກ ເອົາໄມ້ນະ ມາກາດ ໄມ້ໂຕເຮົາຕັດນະ. ໄມ້ກາດນະ ໄມ້ກາດສອງເສັ້ນນີ້ກໍພໍໄດ້ແລ້ວ. ຈິ້ງຕຸຍລົງເນາະ ແມ່ນ ໃຫ້ມັນດຸຍໆລົງ ມັນກໍດຸຍໆລົງ ບໍ່ຕ້ອງໃຊ້ເຊືອກ ແຕ່ວິຊາການ. ເອົາ ເວົ້າ ສະບາຍດີ ເຮົາໝໍ້ກິນເນາະ ເພາະວ່າບ່າວສາລີຈັບຫິ້ວແຂນດຽວ ສອງຄົນຈະສອງທໍ່ ອັນເດ ພຸ້ນບໍ່ເດນີ້ ຮະ ປານນັ້ນບໍ່ເດນີ້ ບໍ່ພຸ້ນແລ້ວນະ ຄິດວ່າຊື່ໆ ຄິດວ່າຊື່ໆ ເສື້ອເກົ່າມັນຂາດ. ເອົາ ຜູ້ຕາມຜູ້ເຄີຍເຮັດເດີ. ເອົາ ຄລິບນີ້ກໍໄດ້ ພໍ່ລູກແພດ ຂ້ອຍຊິໄດ້ຈົບຄລິບລົງ. ຮະ ບ່າວຈ້ອຍ ມາຂຶ້ນຂັບລົດໃຫ້ພໍ່ແພດເບິ່ງແດ່ ໄວ້ຊິຂາຍໃຫ້ນີ້. ມາໃຫ້ບ່າວຈ້ອຍ ເຫັນຂັບລົດ ໃຫ້ຂ້ອຍເຫັນເປັນບຸນຕາແດ່ໄວ້. ເຫັນມາ ເອົາ ເອົາ ຂ້ອຍຊິເປີດ ເບິ່ງ ໄປຊວນຫົວໜ້າ ຂ້ອຍຊິເປັນຜູ້ຂາຍໃຫ້ນີ້. ແມ່ ປະທານ ມັນແຕກເນາະ ບໍ່ມີຜູ້ຮັບຜິດຊອບ. ເພິ່ນບໍ່ຂັບບໍ່? ເພິ່ນບໍ່ຂັບ ເບິ່ງນີ້ກັນ ຊ່ອຍກັນ. ມາ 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 ກ້ອງຂ້ອຍບັດວາງຕັ້ງບໍ່ໄດ້ຊ້ຳບາດນີ້. ໂອ້ຍ ຕັ້ງບໍ່ໄດ້ ຕັ້ງບໍ່ຢູ່ ເຕັງໄວ້ ສາມຄົນ. ເອົາ ຄລິບນີ້ຊິຈົບສ່ຳນີ້ກ່ອນ.